ຈົ່ງເຕືອນຕົນດ້ວຍຕົນເອງ. ອັດຕະນາ ໂຈທະຍັດຕະນັງ. ຂໍຈະເລີນພອນເຮົາທ່ານທັງຫຼາຍ. ມື້ນີ້ພົບກັບຫົວຂໍ້ທຳທີ່ມີຊື່ວ່າ ຈົ່ງເຕືອນຕົນດ້ວຍຕົນເອງ. ອັດຕະນາ ໂຈທະຍັດຕະນັງ. Be your own instructor. ຕົນເຕືອນຕົນຂອງຕົນໃຫ້ພົ້ນຜິດ. ຕົນເຕືອນຈິດນັ້ນໄດ້ ໃຜຈະຄ້າຍເໝືອນ? ຕົນເຕືອນຕົນບໍ່ໄດ້ ໃຜເດຈະຄອຍເຕືອນ? ຢ່າປ່ອຍເລື່ອນ ຮີບເຕືອນຕົນໃຫ້ພົ້ນໄພ. ມີຄວາມໝາຍວ່າ ມະນຸດບໍ່ມີປີກຄືດັ່ງນົກ, ແຕ່ສາມາດສ້າງເຄື່ອງບິນໄດ້. ມະນຸດເຮົາບໍ່ມີກີບຄືດັ່ງປາ, ແຕ່ສາມາດສ້າງເຮືອແລ່ນໄປໃນນ້ຳໄດ້. ທຸກວັນນີ້ ໂລກເຮົາຍິ່ງຈະເລີນກ້າວໜ້າໃນທຸກໆທາງຢ່າງເຫຼືອເຊື່ອ. ຄົນທັງໂລກສາມາດຕິດຕໍ່ສື່ສານກັນໄດ້, ຕິດຕາມຂ່າວສານຂອງກັນແລະກັນໄດ້ຢ່າງວ່ອງໄວ, ເພາະອາໄສລະບົບການສື່ສານອອນລາຍ, ອັນເປັນນະວັດຕະກຳທີ່ເກີດຈາກສະຕິປັນຍາຂອງມະນຸດເຮົາ. ດັ່ງນັ້ນ, ປັນຍາຈຶ່ງເປັນປາຕິຫານຂອງທຳມະຊາດທີ່ມອບໃຫ້ມະນຸດເຮົາໂດຍສະເພາະ. ແຕ່ຢ່າງໃດກໍຕາມ, ປັນຍາຈະເກີດຂຶ້ນມາ ກໍຕ້ອງເລີ່ມຈາກການປະພຶດ ແລະ ການປະຕິບັດ, ດັ່ງທີ່ພະພຸດທະອົງໄດ້ສອນໄວ້ວ່າ ໂຍ ຄາເວ ສະຍາເຕ ພູຣິ ແປວ່າ ປັນຍາເກີດຈາກການຝຶກຝົນ. ຄົນທີ່ມີປັນຍາມັກທີ່ຈະມີຄຸນຄ່າຕໍ່ສັງຄົມ ແລະ ຂອງໂລກ. ຄຳຄົມປະຈຳວັນນີ້ແມ່ນ ປັນຍາອັນເປັນຄວາມສຸກສະມຸດໄທ ຄືດັ່ງປັດໄຈແຫ່ງຄວາມສຸກຊັ້ນເລີດສູງສຸດ. ຂໍຈະເລີນພອນ.